ບາຍດີເມລີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກວິດີໂອກ່ອນໜ້ານັ້ນເນາະ ຄືຫຼັງຈາກທີ່ເຮົາຕິດຕັ້ງແອັບເປັນທີ່ຮຽບຮ້ອຍລະ ຕໍ່ມາກໍຊິເປັນຂັ້ນຕອນການສະໝັກນຳໃຊ້ແລ້ວເນາະ. ແມ່ນ. ຫຼັງຈາກທີ່ຕິດຕັ້ງຮຽບຮ້ອຍ ກໍມີແຕ່ກົດເຂົ້າແອັບເຂົ້າໄປ ຈະເຫັນໜ້າຕາເປັນໄອຄອນຂອງ M Service LTC Play ຫຍັງພວກນີ້ເນາະ ກໍຄືກົດໄປທີ່ M Service ກ່ອນ ຈະເຫັນໜ້າລັອກອິນ ແຕ່ວ່າເນື່ອງຈາກວ່າເບື້ອງຕົ້ນເຮົາຍັງບໍ່ມີພາສເວີດທີ່ສາມາດລັອກອິນໄດ້ເນາະ ກໍມັນຈະມີປຸ່ມດ້ານລຸ່ມຂຽນວ່າລົງທະບຽນສະມາຊິກໃໝ່ ກົດໃສ່ບ່ອນນັ້ນກ່ອນເນາະ ແລ້ວກໍປ້ອນເບີເຮົາໃສ່ ງ່າຍໆ ຄືປ້ອນແຕ່ເບີຢ່າງດຽວເລີຍ. ຕົວຢ່າງກໍຄືຂຶ້ນຕົ້ນດ້ວຍ 20 ເນາະ ແລ້ວກໍ 5 ຫຍັງກໍວ່າໄປ ແລ້ວກໍກົດ Submit ກໍຈະໄດ້ລະຫັດຜ່ານທາງຂໍ້ຄວາມເນາະ ລະບົບຈະທຳການສົ່ງຂໍ້ຄວາມເປັນລະຫັດຜ່ານເລກ 8 ຫຼັກມາໃຫ້ ເຮົາກໍສາມາດນຳເອົາເລກ 8 ຫຼັກນະມາໃຊ້ເປັນລະຫັດຜ່ານໃນການລັອກອິນເຂົ້າໃຊ້ແອັບໄດ້ເລີຍ. ໂດຍ. ແລ້ວກໍອີກອັນໜຶ່ງຄືທີ່ຢາກແນະນຳກໍຄືວ່າ ຄັນຖ້າໃນກໍລະນີທີ່ເຮົາບໍ່ໄດ້ຮັບລະຫັດຜ່ານ ຫຼືວ່າເຮົາໄດ້ລະຫັດຜ່ານມາແລ້ວ ແຕ່ວ່າລືມລະຫັດຜ່ານໄປ ເຂົ້າໃຊ້ແອັບບໍ່ໄດ້ເນາະ ຈະມີອີກປຸ່ມໜຶ່ງຢູ່ຂ້າງກ້ອງບ່ອນລົງທະບຽນ ອາດຈະຂຽນວ່າລືມລະຫັດຜ່ານ ເຮົາກໍສາມາດກົດໃສ່ບ່ອນນັ້ນ ແລ້ວກໍປ້ອນເບີເຮົາໃສ່ຄືກັນກັບຕອນທີ່ລົງທະບຽນເລີຍ ໃສ່ແຕ່ເບີຢ່າງດຽວຄືກັນເນາະ. ໂດຍ. ແລ້ວຈະໄດ້ລະຫັດເປັນເລກສະແຕັມໂຄດສີ່ຕົວເລກມາ ເພື່ອມາປ້ອນຢືນຢັນວ່າເຮົາເປັນເຈົ້າຂອງເບີແທ້ໆ. ຄັນຖ້າຫາກວ່າສະແຕັມໂຄດຖືກຕ້ອງ ແອັບຈະເປີດໜ້າທີ່ເປັນໜ້າກຳນົດລະຫັດຜ່ານໃໝ່ຂຶ້ນມາໃຫ້ ເຊິ່ງໃນໜ້ານີ້ແມ່ນລູກຄ້າສາມາດໃສ່ລະຫັດຜ່ານຫຍັງກໍໄດ້ເນາະ ກຳນົດໄດ້ດ້ວຍຕົນເອງເລີຍ ແຕ່ວ່າຈະຕ້ອງເປັນຕົວອັກສອນ 8 ຫຼັກຂຶ້ນໄປ ແລ້ວກໍນຳເອົາລະຫັດຜ່ານນັ້ນມາທຳການລັອກອິນເຂົ້າໄປໃນລະບົບ. ໂດຍ. ສຳລັບວິດີໂອນີ້ ພວກເຮົາທັງສອງຄົນລາໄປກ່ອນແລ້ວ ສະບາຍດີ.